ສະຖາບັນຍຸຕິທຳແຫ່ງຊາດ ເປີດຊຸດຝຶກອົບຮົມວິຊາຊີບທະນາຍຄວາມໄລຍະສັ້ນ 45 ວັນ ຊຸດທີ 1 ປະຈຳປີ 2025 ຢ່າງເປັນທາງການ. ກອງປະຊຸມຈັດຂຶ້ນໃນວັນທີ 5 ທັນວາ 2025 ທີ່ສະຖາບັນຍຸຕິທຳແຫ່ງຊາດ ໂດຍການເປັນປະທານຂອງທ່ານ ເກດສະໜາ ພົມມະຈັນ ຮອງລັດຖະມົນຕີກະຊວງຍຸຕິທຳ, ມີຫົວໜ້າສະຖາບັນຍຸຕິທຳແຫ່ງຊາດ, ບັນດາຫົວໜ້າກົມ, ຮອງຫົວໜ້າກົມ, ຮອງຫົວໜ້າສະຖາບັນຍຸຕິທຳແຫ່ງຊາດ, ຮອງປະທານສະພາທະນາຍຄວາມ, ຄະນະຮັບຜິດຊອບ, ຄູອາຈານ ແລະ ນັກຝຶກອົບຮົມເຂົ້າຮ່ວມ. ການຈັດຝຶກອົບຮົມວິຊາຊີບທະນາຍຄວາມໄລຍະສັ້ນ 45 ວັນ ຊຸດທີ 1 ປະຈຳປີ 2025 ໃນຄັ້ງນີ້ ເພື່ອເປັນການຈັດຕັ້ງຜັນຂະຫຍາຍກົດໝາຍວ່າດ້ວຍທະນາຍຄວາມ ມາດຕາ 11 ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງຍຸຕິທຳ ສະບັບເລກທີ 771/ກຍ ລົງວັນທີ 5 ພຶດສະພາ 2025 ວ່າດ້ວຍການຮັບຮອງ ແລະ ອະນຸມັດນຳໃຊ້ຫຼັກສູດ ແລະ ປຶ້ມຕຳລາຝຶກອົບຮົມວິຊາຊີບທະນາຍຄວາມໄລຍະສັ້ນ 45 ວັນ ເພື່ອເປັນການກໍ່ສ້າງ ແລະ ຂະຫຍາຍສະມາຊິກສະພາທະນາຍຄວາມໃຫ້ມີຄວາມຮູ້ຄວາມສາມາດ, ທັກສະ, ມີຈັນຍາບັນ ແລະ ຕອບສະໜອງທາງດ້ານປະລິມານ ແລະ ຄວາມຕ້ອງການຂອງສັງຄົມ, ເພື່ອເປັນການຍົກສູງຄຸນນະພາບການຮຽນການສອນ ຫຼັກສູດຝຶກອົບຮົມວິຊາຊີບທະນາຍຄວາມ ໃຫ້ມີຄຸນນະພາບດີຂຶ້ນເທື່ອລະກ້າວ ແລະ ເພື່ອເປັນການຖ່າຍທອດຄວາມຮູ້, ປະສົບການ ແລະ ແລກປ່ຽນບົດຮຽນລະຫວ່າງຄູອາຈານສອນຫຼັກສູດຝຶກອົບຮົມວິຊາຊີບທະນາຍຄວາມ ແລະ ນັກຝຶກອົບຮົມ. ຜູ້ເຂົ້າຮ່ວມໃນການຝຶກອົບຮົມຄັ້ງນີ້ ແມ່ນຄັດເລືອກເອົາຜູ້ທີ່ໄດ້ຜ່ານການສອບເສັງຈຳນວນ 127 ຄົນ, ໂດຍການຈັດຝຶກອົບຮົມແມ່ນແບ່ງອອກເປັນສາມຫ້ອງ ໃນໂມງລັດຖະການ ຈັນຫາສຸກ ໜຶ່ງຫ້ອງ ແລະ ນອກໂມງລັດຖະການສອງຫ້ອງ. ໜ່ວຍງານຮັບຜິດຊອບສະຖາບັນຍຸຕິທຳແຫ່ງຊາດ ປະສານສົມທົບສະພາທະນາຍຄວາມ. ສະຖານທີ່ຈັດຝຶກອົບຮົມແມ່ນສະຖາບັນຍຸຕິທຳແຫ່ງຊາດ ຕັ້ງຢູ່ບ້ານເມືອງນ້ອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ລາຍວິຊາຝຶກອົບຮົມປະກອບມີເກົ້າວິຊາ ແລະ ຂຽນບົດລາຍງານວິຊາການ ໃນນີ້ ນະໂຍບາຍຂອງລັດຕໍ່ວຽກງານທະນາຍຄວາມ, ວຽກງານທະນາຍຄວາມ, ຈັນຍາບັນຂອງນັກວິຊາຊີບທະນາຍຄວາມ, ການປະສານງານພາຍໃນ ແລະ ການຮ່ວມມືກົນໄກໃນການເຮັດວຽກທະນາຍຄວາມ, ທັກສະຂອງທະນາຍຄວາມໃນຄະດີອາຍາ, ທັກສະຂອງທະນາຍຄວາມໃນຄະດີແພ່ງ, ທັກສະໃນການໃຫ້ຄຳປຶກສາທາງດ້ານກົດໝາຍ, ທັກສະການວ່າຄວາມໃນທີ່ປະຊຸມສານ, ວຽກງານຊ່ວຍເຫຼືອທາງດ້ານກົດໝາຍຂອງທະນາຍຄວາມ, ຂຽນບົດລາຍງານວິຊາການ ແລະ ປ້ອງກັນ.